ຮູ້ຈັກເດີ ແມ່ໃຫຍ່ທຸມຊິມາແກະກ່ອງເດີພີ່ນ້ອງ. ກ່ອງອີ່ຫຍັງແຕ່ວ່າ ຂ້ອຍກໍບໍ່ຈັກຄືກັນວ່າກ່ອງອີ່ຫຍັງ. ເພິ່ນຊື້ມາຝາກ ຂ້ອຍຊິໄຂເບິ່ງກ່ອນ ຂ້ອຍຊິເຮັດມານຳກັນເດີ. ມີກ່ອງອີ່ຫຍັງຫວາ? ໂອ້ ມັນເຮັດຈົບເຮັດງາມເນາະ ຢູ່ແບບຊິບໍ່ຖິ້ມເລີຍ. ກ່ອງອີ່ຫຍັງອັນນີ້ ເປັນອີ່ຫຍັງຫວາ? ອ້າວ ແກະບໍ່ໄດ້ ຢ້ານບາດມື. ໂອ້ ເນາະ ມ້ຽນດີມ້ຽນງາມຈັກກະດອກ. ໂອ້ຍ ປາສົ້ມ ນີ້ພີ່ນ້ອງ ເປັນຕາກິນຢູ່ຫວາ? ປາສົ້ມໝາກແລ້ວ ບໍ່ແລ້ວເດ້ ເພາະວ່າເອົາໝາກນາວໃສ່ນ້ຳ ມັນແມ່ນແນວໃດຫວາ? ປາສົ້ມທອດເດ້ນີ້ ຕາຍ ແຊບເວີຍ ເຂົ້າໜຽວເດ້ເນາະ ຊິໄດ້ຊື້ເຂົ້າໜຽວອີກເດ້ນີ້. ໂອ້ຍ ນີ້ອັນ ເຂົ້າໜຽວສອງກ່ອງນີ້ ເປັນປາສົ້ມຄືກັນ. ໂອ້ຍ ມີປາສົ້ມປາຫຍັງ ປາອີ່ຫຍັງເພິ່ນທອດ. ເອົ້າ ເພິ່ນກິນບໍ່ເບິດບໍ່ນີ້ນະ ໄຂ່ນີ້. ແມ່ເລີຍບໍ່ຢາກກິນເຂົ້າອີກແລ້ວພີ່ນ້ອງເອີຍ. ເຮັດໄຂ່ດາວໃຫ້ສອງຟອງ ກໍກິນເບິດຟອງດຽວ. ເອົາຊະເນາະ ຄົນເຖົ້າເນາະ ພີ່ນ້ອງເນາະ. ເອົາອີ່ສັງໃຫ້ກິນກໍວ່າກືນໄມ່ລົງ ກືນໄມ່ລົງ ຄືເຫັນຂ່າວພໍ່ແມ່ທຸບເດ້ ຄືກັນ. ຫຼັບຕາເລີຍ ຢູ່ພໍ່ແມ່ທຸບ ພີ່ນ້ອງເອີຍ ຫຼັບຕາເລີຍ ມື່ນຫູມື່ນຕາກໍບໍ່ຂຶ້ນ. ເອົາເຂົ້າໃຫ້ກິນກໍອາ ເອົາ ບໍ່ຈັກ ອັນນີ້ລະຍັງວ່າ ບໍ່ຈັກລະຍັງອັນນີ້ຢູ່ ຄືວ່າແຫຼະເນາະ ຜູ້ໜຶ່ງກໍ 80 ຜູ້ໜຶ່ງກໍ 70 ປາຍ ມັນກໍຕ່າງກັນແດ່ເນາະລູກ. ອັນນີ້ຖືວ່າເຮົາບໍ່ແຂງແຮງ ມັນກໍຕ່າງກັນ ຈັ່ງວ່າຫັ້ນຕິ ຂຶ້ນໄປຂຶ້ນມາເຮັດເບິ່ງລາວກໍເບິ່ງ ກໍຄືເຫັນພໍ່ແມ່ທຸບ. ຝົນຊິຕົກບໍ່ວະ? ເບິ່ງແລ້ວເຫັນພໍ່ແມ່ທຸບ ພີ່ນ້ອງເອີຍ ຄົນເຖົ້າຍົກແຂນຍົກຂາກໍບໍ່ຢາກຂຶ້ນ ພີ່ນ້ອງ. ມັນມີໂລກໄຂ້ເຈັບເນາະ. ຖ້າເບິ່ງເຮົາເດີ ຊິໄດ້ສ່ຳໃດ ຊິໄດ້ຄືລາວຢູ່ບໍ່? ເຮົານີ້ສະໄໝຄູ່ມື້ນີ້ 70-80 ນີ້ຍາກແລ້ວ ເພາະວ່າມັນພະຍາດມັນຫຼາຍຄູ່ມື້ນີ້. ສະໄໝແຕ່ກີ້ຫັ້ນເພິ່ນບໍ່ໄດ້ຄ່ອຍກິນອາຫົງອາຫານແຖວອັນນີ້ໃດ ສຳເລັດຮູບເນາະ. ອັນນີ້ ໂອ້ຍ ພະຍາດມັນກໍມານຳອາຫານແລ້ວຄູ່ມື້ນີ້ ພີ່ນ້ອງ ນັບຕັ້ງແຕ່ຜັກຍາງນາງອ່າງຫຍ້າເນາະ ແມ່ນເບິດ ລ້ວນແຕ່ພິດທາດເຄມີເລີຍ. ແຕ່ 80 ຈັ່ງວ່າດີນະ ບ້ານເຮົານີ້ ບ້ານເຮົານີ້ 80 ນີ້ມີແຕ່ພໍ່ແມ່ໃຫຍ່ທຸບນີ້ແຫຼະຜູ້ດຽວ ລຸ້ນຄົນລຸ້ນດາວການກໍໄປເບິດ. ສາທຸ ແມ່ໃຫຍ່ທຸບກໍຂໍອາຍຸຍືນຄືເກົ່າເດີພີ່ນ້ອງເອີຍ. ຂໍພໍ່ແມ່ໃຫຍ່ທຸບນີ້ໄປສຳບາຍ ແບບບໍ່ຮ້ອງບໍ່ຄ້າງ ແບບນອນສຳບາຍໂລດ ບໍ່ໃຫ້ຄຶດໃຫ້ຮ້ອນນອນນຳລາວ ບໍ່ເຈັບບໍ່ປວດໝ່ອງໃດໂລດ ພີ່ນ້ອງ. ໄປແບບ ເອົາໄປເອົາມາລູກເຮົາບໍ່ຈັກຈັກຄົນ ວ່າລາວໄປ ລາວໄປແບບບໍ່ໃຫ້ເຮົາເປັນຫ່ວງເປັນໃຍຊ້ຳນະ. ແຕ່ວ່າມີອີ່ສັງກະພະຍາຍາມກິນໃຫ້ມັນກິນພໍລ່ຳພໍດີເນາະພີ່ນ້ອງເນາະ ບໍ່ໃຫ້ກິນຂອງສຸກໆດິບໆ ຄືເພິ່ນວ່າ ພະຍາດພະເຍົາກໍເກີດຂຶ້ນມາເນາະ. ບໍ່ວ່າຕັ້ງແຕ່ໝູ່ຄືໂຕແລ້ວ ແມ່ໃຫຍ່ທຸບລາວກໍພະຍາຍາມຄືກັນ ຮັກສາໄວ້ດີໆ ຕອນນີ້. ເຕືອນກັນໄວ້ເນາະພີ່ນ້ອງເນາະ ຢ່າກິນສຸກກິນດິບເດີ ທີ່ວ່າພວກສຸກໆດິບໆ ຊອຍຈຸຊອຍຈີ້ນີ້ ໂອ້ຍ ໄວລຸ້ນເພິ່ນມັກກິນແທ້ໆ. ສ່ວນມາກນີ້ລູກແມ່ໃຫຍ່ທຸບນີ້ແຮງມັກຄັກ.